ໂທ້ ຊ່ວງນີ້ເຮັດຫຍັງນີ້? ເຮັດຫຍັງ? ກັບເຮັດຫຍ້າເຂົ້າ ເສຍຫຍ້າເຂົ້າ ເສຍຫຍ້າເຂົ້າ. ໂດຍ. ກຣີດຢາງພ້ອມ. ໂດຍ. ອໍ ເຮັດສອງຢ່າງເລີຍເນາະ. ໂອ້ ພີ່ນ້ອງເອີຍເນາະ ມື້ນີ້ບໍ່ໄດ້ໄປໃສບໍ່ມື້ນີ້? ມື້ນີ້ຝົນຕົກ. ມື້ນີ້ຢຸດເນາະ. ໂດຍ. ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເດີ ພີ່ນ້ອງເດີເນາະ. ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ພີ່ນ້ອງກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວລາວສະຕູດິໂອ ຄືເກົ່າຄືເດີມ ພີ່ນ້ອງເນາະ. ເປີດພາບມາ FC ຄືຊິຄຸ້ນຢູ່ເນາະ ວ່າເປັນເຮືອນໃຜ ພີ່ນ້ອງເອີຍເນາະ. ເອົາ ເຂົ້າໄປຫານ້ອງເພິ່ນເນາະ ເພາະວ່າ FC ເພິ່ນກະຂໍມາວ່າຢາກໃຫ້ມາຫານ້ອງເພິ່ນແດ່ ພີ່ນ້ອງ. ກະດົນແລ້ວບໍ່ໄດ້ມາຫານ້ອງເພິ່ນເນາະ. ມາກະມາຖືກຊ່ວງຈັງຫວະຝົນຕົກເບິດມື້ເບິດເວັນ ພີ່ນ້ອງເອີຍເນາະ. ເອົາ ໄປເບິ່ງໄປຊົມນຳກັນ ນ້ອງເພິ່ນຊິເປັນຈັ່ງໃດ ພີ່ນ້ອງ. ໂດຍ ພີ່ນ້ອງເອີຍເນາະ ໂດຍ ສະບາຍດີນ້ອງແພນເນາະ. ນີ້ ເອົາມາມ່າມາໃຫ້ກິນເບິດກ່ອງເລີຍ ໂດຍ ຂອບໃຈ ພີ່ນ້ອງເອີຍເນາະ. ຂໍອະນຸຍາດແດ່ໜ້ອຍໜຶ່ງເນາະ. ອໍ ບໍ່ໄດ້ມາເຈີນ້ອງແພນນີ້ກະດົນແລ້ວເນາະ. ໂດຍ. ຮອດແລ້ວບໍ່ເດືອນນ້ອງແພນ? ຍັງ ຍັງບໍ່ທັນຮອດ. ເກືອບເນາະ ບໍ່ຮອດກໍເກືອບແລ້ວ ພີ່ນ້ອງເອີຍເນາະ. ປະມານອາທິດສອງອາທິດໄດ້ແຫຼະ ຄິດວ່າ ສອງອາທິດກວ່າໆເນາະ ນ້ອງແພນເນາະ. ໂດຍ. ອໍ ຊ່ວງນີ້ເຮັດຫຍັງນີ້? ເຮັດຫຍັງ? ກັບເຮັດຫຍ້າເຂົ້າ ເສຍຫຍ້າເຂົ້າ ເສຍຫຍ້າເຂົ້າ. ໂດຍ. ກຣີດຢາງພ້ອມ. ໂດຍ. ອໍ ເຮັດສອງຢ່າງເລີຍເນາະ. ໂອ້ ພີ່ນ້ອງເອີຍເນາະ ມື້ນີ້ບໍ່ໄດ້ໄປໃສບໍ່ມື້ນີ້? ມື້ນີ້ຝົນຕົກ. ມື້ນີ້ຢຸດເນາະ. ໂດຍ. ເພາະວ່າຖ້າໄປກະ ມັນກະກຣີດບໍ່ໄດ້ເນາະ ຢາງເນາະ. ແມ່ນ. ມັນປຽກ ພີ່ນ້ອງເອີຍເນາະ. ໄປແທບທຸກມື້ບໍ່ນ້ອງ? ໂດຍ. ຢຸດແຕ່ວັນຫຍັງ? ບໍ່ໄດ້ຢຸດ ຢຸດແຕ່ເມື່ອຍ. ອໍ ສົມມຸດວ່າເຮົາເມື່ອຍນີ້ ເຮົາບໍ່ໄປບໍ່? ພັກຜ່ອນ ພັກຜ່ອນແຮງ. ອໍ ພັກຜ່ອນເນາະ. ໂດຍ. ບັດນີ້ກັບມາຈາກກຣີດຢາງແລ້ວກໍໄປສັກເຂົ້າ ເອີຍ ບໍ່ແມ່ນ ໄປເສຍຫຍ້າເຂົ້າບໍ່? ໂດຍ. ໂອ້ ເກັ່ງແທ້. ບາງທີກໍແມ່ເຮັດຜູ້ດຽວ ນ້ອງກຣີດຢາງກັບນ້ອງ. ນ້ອງຜູ້ຊາຍຫັ້ນບໍ່? ໂດຍ ເພາະວ່າເພິ່ນພັກເດ້ຊ່ວງນີ້. ແບບວ່າເພິ່ນຊ່ອຍວຽກໄດ້ແຫຼະນ້ອງເຈົ້ານີ້ເນາະ. ໂດຍ. ເພິ່ນຫາກໍເລີ່ມໄປປີນີ້ບໍ່ ແນວໃດ? ແມ່ນ. ໂອ້ ຄັກແລ້ວຊະເນາະ. ໂດຍ. ງາມບໍ່ເຂົ້າເນາະ? ງາມຢູ່. ງາມຢູ່ເນາະ ບໍ່ຍາກໃສ່ປຸຍເນາະ. ໂດຍ. ເຂົ້າໄຮ່ນີ້ບໍ່ຈຳເປັນຕ້ອງໃສ່ປຸຍເນາະ. ແມ່ນ ບໍ່ເຄີຍໃສ່. ແບບວ່າມັນໃສ່ມັນກໍໄຫຼໄປນຳນ້ຳໝົດແຫຼະ ພີ່ນ້ອງເອີຍເນາະ. ມັນບໍ່ເປັນຄືໄຮ່ນາເດ້ເນາະ. ຄະແນນວ່າໄຮ່ນາມັນສາມາດແບບຫວ່ານປຸຍໄດ້ ພີ່ນ້ອງເອີຍເນາະ. ແຕ່ວ່າອັນນີ້ອາໄສແຕ່ເປັນພວກອາຫານໃນດິນຊື່ໆ ພີ່ນ້ອງເນາະ. ເປັນພວກຝຸ່ນເນາະ ຝຸ່ນໃບໄມ້ໃບຫຍ້າຫັ້ນແຫຼະເນາະ ໃສ່ເນາະ. ໂດຍ. ມັນກໍງາມ. ຄະແນນວ່າໂຕທີ່ວ່າເຮົາເຮັດໃໝ່ຫັ້ນເນາະ ແບບວ່າໄຮ່ທີ່ວ່າເຮົາຈູດໃໝ່ໆຫັ້ນເນາະ ນ້ອງແພນເນາະ. ແມ່ນ. ມັນກໍຊິແຮ່ງຊິງາມເນາະ. ແມ່ນ. ງາມກວ່າດິນເກົ່າ ພີ່ນ້ອງເອີຍເນາະ. ເພາະວ່າດິນໃໝ່ເດ້ ມັນກໍງາມຫັ້ນແຫຼະເນາະ. ຝົນຕົກແບບນີ້ ເຮືອນເປັນແນວໃດນ້ອງ ຜ່ານຢູ່ບໍ່? ຮົ່ວຄືເກົ່າ. ປຽກເບິດ. ປຽກແຕ່ໝ່ອງດຽວລະຫວາ? ສອງໝ່ອງ. ບໍ່ໄດ້ແຮງຕິ? ໂດຍ ພໍໄດ້ຢູ່. ຄິດວ່າໂຈກໆຢູ່ ບໍ່ໄຫວໄດ້ແບບນັ້ນເນາະ. ໂດຍ. ຊ່ວງນີ້ເນາະ ໃບໄມ້ໃບຫຍ້າຂຽວເລີຍ ພີ່ນ້ອງເອີຍເນາະ. ໂອ້ ແນມໄປທາງໃດກໍຂຽວງາມຕາມທ້ອງເລື່ອງ ພີ່ນ້ອງເອີຍເນາະ. ໝາກແຕງຂ້ອຍກໍເປັນນະ ໝາກແຕງແມ່ຂ້ອຍ. ໝາກແຕງ? ໂດຍ. ແຕງຢູ່ໃສ? ໂອ້ ປູກໝາກແຕງບໍ່? ໂດຍ. ໂອ້ ປູກແຖວນີ້ ປູກມ້ຽນກໍພໍໄດ້ກິນເດ້ເນາະ. ແມ່ນ. ແຕ່ວ່າເຮືອນນ້ອງເພິ່ນຊິແອ້ມໄວ້ແລ້ວເດ້ ພີ່ນ້ອງເນາະ ແອ້ມຕາໜ່າງໄວ້ແລ້ວເນາະ ຕາຂ່າຍໄວ້ແລ້ວເນາະ. ພວກແບ້ພວກຫຍັງບໍ່ສາມາດເຂົ້າມາໄດ້ເນາະ ນ້ອງແພນເນາະ. ໂດຍ. ກໍບໍ່ປູກໄວ້ຫຼາຍໆໂລດ. ບໍ່ມີໃນ. ບໍ່ມີໃນມັນ. ໂດຍ. ອັນນີ້ກໍແມ່ນບໍ່? ປົກມາ. ກິນຕະລຸບໍ່? ຮະ? ເອີ ຕົ້ນມະເອີບໍ່? ໂດຍ. ເອີ ໂອ້ ພີ່ນ້ອງເອີຍເນາະ ປູກກໍງາມແລ້ວຍາມມື້ນີ້ເນາະ. ໂດຍ. ເມື່ອກີ້ນີ້ໄປຫານ້ອງວິ ເມື່ອກີ້ນີ້ ນ້ອງວິເອົາອັນນັ້ນໃຫ້ ເອົາໝາກມີ້ໃຫ້. ໝາກມີ້ສຸກ. ໝາກມີ້ສຸກ ພີ່ນ້ອງເອີຍເນາະ. ໝາກມີ້ສຸກ ຈັກຊິແຊບຫຼືບໍ່ແຊບ ເພິ່ນວ່າມັນເປັນໝາກມີ້ນາງ ເພິ່ນວ່າ ພີ່ນ້ອງເອີຍເນາະ. ໂດຍ. ເອີ ແຕ່ວ່າເຮືອນນ້ອງແພນນີ້ ໝາກກ້ວຍເນາະ ໝາກກ້ວຍຊ່ວງນີ້ເນາະ. ເບິ່ງແຖວນີ້ຄືກຳລັງຕົກປີຢູ່ ພີ່ນ້ອງເອີຍເນາະ. ໝາກກ້ວຍຫຍັງຊະແຫຼ້ໆນີ້ນ້ອງແພນ? ໝາກກ້ວຍ ກ້ວຍກຳ. ກ້ວຍຕຳກິນບໍ່? ບໍ່. ຮະ? ບໍ່ ກິນຄືກັນ ແຕ່ວ່າມັນເປັນສີກຳ. ສີແບບໃດ? ກຳຄືເຂົ້າກຳ. ສີກຳ. ໂດຍ. ອໍ ສີແຫຼ້. ໂດຍ. ອໍ ສີເຂົ້າກຳ. ເວລາກິນກະລົດຊາດຊິ ມັນຫອມຊື່ໆ ແຕ່ວ່າມັນຈາງ. ກິ່ນຫອມບໍ່? ໂດຍ. ແຕ່ເວລາກິນບໍ່ຫວານ. ໂດຍ. ເຄີຍເຫັນ ເອີຍ ເຄີຍເອົາຢູ່ນຳນ້ອງເອັດ ນ້ອງເອັດເອົາໃຫ້ຂ້ອຍຢູ່ຕອນນັ້ນ ແຕ່ວ່າຂ້ອຍບໍ່ໄດ້ກິນຕອນນັ້ນ ເພາະວ່ານ້ອງເພິ່ນເອົາໃຫ້ແລ້ວເມືອແລ້ວຢູ່ປະມານມື້ສອງມື້ ພີ່ນ້ອງຢູ່ບ້ານ ແລ້ວກໍກັບມາເໜືອຄືເກົ່າຫັ້ນນະ. ໂດຍ. ກໍເລີຍບໍ່ໄດ້ກິນວ່າລົດຊາດມັນເປັນແບບໃດ. ແຕ່ວ່າແບບມັນກໍຫອມເນາະ ຫອມແຕ່ບໍ່ຫວານເນາະ. ໂດຍ. ອໍ ເພິ່ນກໍຊື້ຢູ່ບໍ່ຊະແບບນີ້ນະແພນ? ເພິ່ນຊື້ຢູ່. ໝາກກ້ວຍນີ້ນະ. ໂດຍ. ແຕ່ວ່າສູ້ໝາກກ້ວຍອັນນ້ຳວ້າບໍ່ໄດ້ບໍ່? ແມ່ນ ສ່ວນຫຼາຍເພິ່ນຊິຊື້ເອົາໄປຕຳຜີ ຕຳຫຍັງ ຄົນຫວຽດມັກຊື້ ຊື້ເອົາໄປຕຳຜີເພິ່ນ ຄົນຫວຽດເພິ່ນມັກຊື້. ໄປຕຳຜີ. ໂດຍ. ເອີ ເອົາໄປໄຫວ້ເນາະ. ໂດຍ. ໄຫວ້ບັນພະບຸລຸດພີ່ນ້ອງເອີຍເນາະ ແບບວ່າໝາກກ້ວຍແຫຼ້ເນາະ ບ້ານເຮົາຮ້ອງ. ເນາະ ຝົນຕົກແບບນີ້ບໍ່ຕ້ອງໄປທາງໃດແຫຼະພີ່ນ້ອງເອີຍເນາະ ຢູ່ເຮືອນນອນຢ່າງດຽວເນາະແພນ. ເໝາະກັບຄົນຂີ້ຄ້ານຄືນ້ອງ. ຄົນຂີ້ຄ້ານ ເຈົ້າບໍ່ໄດ້ຂີ້ຄ້ານແຫຼະ ເຈົ້າໄປເຮັດວຽກຕະຫຼອດເນາະ ບໍ່ໄດ້ຢູ່ບໍ່ໄດ້ເຊົາ. ຖ້າຝົນບໍ່ຕົກກໍຄືບໍ່ເຫັນໜ້ານ້ອງແພນພຸ້ນດອກພີ່ນ້ອງເອີຍເນາະ. ກໍຄືແບບຍັງຕື່ນ 3 ໂມງຄືເກົ່າບໍ່? ໂດຍ. ຫຼືວ່າຈັ່ງໃດ? ຫຼືວ່າ 6 ໂມງຍາມເຊົ້າບໍ່? ບາງທີກໍ 3 ໂມງ ບາງທີກໍຕື່ນສວຍ ຕື່ນສວຍແດ່ກໍ 6 ໂມງ. ບໍ່? ໂດຍ. ໂລເທົ່າໃດຄູ່ມື້ນີ້? ເພິ່ນເອົາຂຶ້ນເປັນ 5 ໂລ. ຮະ? ເປັນຫ້າ ເປັນ 5 ໂລ. ໂລລະ 5000. ອໍ ໂລລະ 5000. ໂດຍ. ໂອ້ ກໍດີເດ້ ໂລລະ 5000. ແຕ່ກີ້ໂລເທົ່າໃດ? 3500. 3500 ເອີ ສະແດງວ່າຢາງກໍໄດ້ລາຄາຢູ່ຊັ້ນເນາະ. ເດືອນໜຶ່ງເຈົ້າບໍ່ໄດ້ເປັນເທົ່າໃດລ້ານພຸ້ນບໍ່? ບໍ່ຮູ້ຄືກັນ ຍັງບໍ່ໄດ້ເດືອນນີ້. ຮະ? ເພາະວ່າຝົນຕົກຕະຫຼອດ. ຍັງບໍ່ໄດ້ອັນນັ້ນນະ? ຍັງບໍ່ທັນເກັບ. ຝົນຕົກແບບນີ້ເອົານ້ຳກົດໃສ່ຄືເຈົ້າເວົ້າແລ້ວເນາະ. ໂດຍ. ຢອດນ້ຳກົດໃສ່ຄືແບບແຂງໂຕເລີຍພີ່ນ້ອງເອີຍເນາະ ຢາງເນາະ ເພິ່ນກຣີດຕະຫຼອດເດ້ເນາະ. ໂດຍ. ແບບຈົນຮອດເດືອນອີ່ຫຍັງນະ ເຂົາເຈົ້າຈັ່ງເລີກກຣີດນະ? ເດືອນ 12. ເດືອນ 12 ເລີກບໍ່? ໂດຍ. ຢຸດໄປອີກ. ໂດຍ. ອ້າວ ຫຼັງຈາກນັ້ນ ແບບວ່າເຂົາເຈົ້າພັກໄປປະມານຈັກເດືອນບາດນີ້? 4 ຫຼືວ່າ 2 ເດືອນ. ອໍ ແຕ່ຕອນນີ້ໃຫ້ມັນກຣີດໄດ້ເນາະ ຕອນນີ້ເນາະ. ໂດຍ. ມັນເປັນໃບໄມ້ມັນແກ່ແລ້ວເນາະ. ແມ່ນ ໃບໄມ້ ແມ່ນບໍ່? ແມ່ນ. ລະດູມັນແກ່ແລ້ວເດ້ ມັນແກ່ຈັ່ງກຣີດໄດ້ແມ່ນບໍ່? ອັນກຣີດຢາງນີ້. ໂດຍ. ອັນວ່າຕົ້ນໃບມັນຍັງອ່ອນນະ ຄືແບບເພິ່ນຊິບໍ່ກຣີດພີ່ນ້ອງເອີຍເນາະ. ອັນນີ້ເຮົາກໍບໍ່ຮູ້ອັນກ່ຽວກັບຢາງປານໃດດອກເນາະ ແຕ່ວ່າເຂດບ້ານນ້ອງແພນນີ້ ເພິ່ນໄປກຣີດເກືອບທຸກເຮືອນ ຈະບໍ່ຈັກເພິ່ນໄປ. ແມ່ນ. ແມ່ນບໍ່? ໂດຍ. ເອີ ໂຮງງານຢູ່ໃກ້ໆນີ້ລະຫວາ? ແມ່ນ. ປ່າຢູ່ໝ່ອງໃດນີ້ນ້ອງແພນ? ຢູ່ທາງນີ້ ຂຶ້ນໄປທາງນີ້ກໍເຫັນເລີຍ. ເຕັມຢູ່ເລີຍ. ໂດຍ ຕິດກັບບ້ານເລີຍ. ຍ່າງໄປນີ້ນະ? ແມ່ນ. ໄປກໍຄືແບບຕ້ອງເຊບຕົວເອງຢ່າງດີແລ້ວຍາມນີ້ເນາະ. ໂດຍ. ໃສ່ເກີບບູດ. ຖາກຫຼາຍ. ຮະ? ຖາກ. ບໍ່ຢ້ານບໍ່? ບໍ່ ຊິນແລ້ວ. ມັນບໍ່ ມັນໄຕ່ຮອດຄໍ. ມັນດູດເລືອດ. ມັນໄຕ່ຊື່ ມັນດູດເອີຍ ແຕ່ເຮົາບໍ່ເຫັນ. ມັນກິນບໍ່ເລືອດ? ກິນ. ມັນເກາະຄໍເລີຍບໍ່? ແມ່ນ. ຂຶ້ນຮອດຄໍຮອດຫູ. ຫຼືວ່າມັນເຂົ້າ ບາງທີກໍຮອດດາກ. ລະວັງມັນເຂົ້າຫູເດີ. ໂດຍ. ວ້າຍ ອັນເຍືອງ ອັນເຍືອງ ເຮີ້ຍ ເຮີ້ຍ ຂົນລຸກ ພີ່ນ້ອງເອີຍເນາະ. ເຈົ້າຄືບໍ່ຢ້ານ? ບໍ່ຢ້ານ ເພາະວ່າເຄີຍຈັບ ເຄີຍເຫັນຕະຫຼອດ. ຫຼາຍແຮງບໍ່? ບໍ່ ທຳມະດາ. ແລ້ວວ່າແບບ ໄປ ສົມມຸດໄປມື້ນີ້ໄດ້ເລີຍສອງສາມໂຕ ມັນເກາະ. ມັນເກາະ. ໂດຍ. ແບບວ່າເຮົາແບບ ເຮົາບໍ່ຮູ້ໂຕເລີຍບໍ່? ແມ່ນ. ເວລາເຮົາ ບັດແລເຮົາຄື ເຮົາຮູ້ສຶກໄດ້ວ່າມັນຄັນບໍ່? ເວລາແບບ ຄັນວ່າເຮົາ ເວລາມັນຈັບເຮົາບໍ່ຮູ້ນະແມ່? ແມ່ນ ມັນຄັນ. ມັນກິນເລືອດຈົນອີ່ມພຸ້ນແຫຼະເນາະ. ແມ່ນ. ໂຕທາກ ຄືປີງນີ້ແຫຼະພີ່ນ້ອງເອີຍເນາະ. ເວລາເຂົ້າປ່າຍາມນີ້ແທບຊິແບບ ປໍ ເຮີ້ຍ ເວລາມັນເກາະມັນຫຍັງເນາະ. ແມ່ນ. ຍາມຝົນມັນຄືມັກມີເນາະ ຍາມຝົນເນາະ. ມັນເກີດຍາມຝົນພີ່ນ້ອງເອີຍເນາະ. ແບບວ່າມັນຊຸ່ມຊື່ນນະເນາະ. ແມ່ນ. ຢູ່ໃນປ່າໃນຫຍັງຫັ້ນນະພີ່ນ້ອງເອີຍເນາະ. ແຕ່ວ່າບາງຄົນເພິ່ນບໍ່ເຄີຍຖືກມັນຈັບນີ້ກະຢ້ານແຫຼະພີ່ນ້ອງເອີຍເນາະ. ມັນເຍືອງແຫຼະເນາະ. ແມ່ເຈົ້າກໍບໍ່ຢ້ານບໍ່? ບໍ່ຢ້ານ. ບໍ່ຢ້ານ. ເກັ່ງເນາະຊຸມເຈົ້າເນາະ. ປີງຢ້ານບໍ່? ບໍ່. ປີງກໍບໍ່ຢ້ານ. ໂດຍ. ເຄີຍຖືກປີງຈັບບໍ່? ເຄີຍ. ໄປກວດແຍງກັບໝູ່ນຳເຊ ມັນເຂົ້າແຍງ ໄຕ່ຮອດຕີນ. ນ້ອງແພນນີ້ເພິ່ນບໍ່ຢ້ານປີງກໍໄດ້ ພີ່ນ້ອງເອີຍເນາະ. ສັດທີ່ເຈົ້າຢ້ານ ເຈົ້າຢ້ານຫຍັງ? ງູ. ງູ. ໂດຍ. ເອົ້າ ເປັນຫຍັງຄືຢ້ານງູ? ສັດປີງພັດຄືບໍ່ຢ້ານ? ບໍ່ຮູ້ຄືກັນ. ເອົ້າ ປີງໄດ້ໃຫ້ເປັນຕາຢ້ານກວ່າງູເຂົາເນາະ. ຂ້ອຍພັດຢ້ານງູ. ເວລາມັນຕີງໂຕ ມັນຄືວ່າມັນເລື່ອຍ ມັນອ່ອນໆເນາະ. ແມ່ນ. ຢ້ານແບບນັ້ນບໍ່? ໂດຍ. ມັນເລື່ອຍ ແລ້ວກະເຮັດ ເຮີ້ຍ ກະຄືກັນນັ້ນແຫຼະພີ່ນ້ອງເນາະ. ແຕ່ວ່າປີງນີ້ຄືແບບ ຄືວ່າສຸດໆແລ້ວເຂົາວ່າ. ມັນຈັກດູດເລືອດພີ່ນ້ອງເອີຍເນາະ. ແລ້ວກະກະໂຕຍືດໄດ້ພີ່ນ້ອງເອີຍ. ໂອ້ ໃນນາຂ້ອຍແຮງຫຼາຍ. ນາຂ້ອຍນານ້ຳຄຳເດ້. ໂດຍ. ນ້ຳບໍ່ເຄີຍບົກຈັກເທື່ອ. ປີງນີ້ຫຼາຍແຮງ ມີແຕ່ປີງຂາວ. ໂອ້ ສ່ຳນີ້ກ້ອຍນີ້ ຖ້າມັນໄດ້ກິນເລືອດ ໂອ້ ໃຫຍ່ແຮງ. ເອີຍ ຮູ້ຈັກປີງຂາວປີງເຂັມພີ່ນ້ອງເອີຍ ຫຼາຍ. ແຕ່ມັນກໍເປັນຢາດີເດ້ ເຂົາເຈົ້າເວົ້າເນາະ. ແຕ່ປີງທະເລນີ້ເຂົາເຈົ້າເອົາມາຂາຍພີ່ນ້ອງເອີຍເນາະ. ຈັກແຫຼະປີງອັນນີ້ນະ ປີງອັນນ້ຳຈືດນີ້ ຈັກຊິເປັນຢາແບບໃດແຫຼະ. ແຕ່ກີ້ເຂົາເຈົ້າຮັບຊື້ຢູ່ ແຕ່ວ່າເຂດທາງນ້ອງແພນນີ້ ຄວາຍເຂົາເຈົ້າບໍ່ຄ່ອຍໄດ້ລ້ຽງນີ້ ມັນກໍຊິບໍ່ມີຫຼາຍປານໃດເນາະ ແມ່ນບໍ່? ໂດຍ. ຢູ່ບ້ານຊຸມຂ້ອຍພັດຄວາຍຫຼາຍເດ້ ມັນໄປແມບນ້ຳແມບໃນໝ່ອງອື່ນມາ ແລ້ວກະມັນປີງຈັບ ແລ້ວກະມັນກະຕົກລົງພີ່ນ້ອງ ຕົກລົງໃສ່ນ້ຳ ບ່ອນທີ່ວ່າເປັນນ້ຳຄຳນ້ຳຫຍັງຫັ້ນແຫຼະເນາະ ມັນກໍເລີຍຫຼາຍພີ່ນ້ອງເອີຍເນາະ. ແຕ່ຄຸມື້ນີ້ຄວາຍບໍ່ຫຼາຍ ກໍບໍ່ຄ່ອຍມີປີງຫຼາຍປານໃດ ກໍມີຢູ່ ບໍ່ເຖິງຂັ້ນວ່າແບບຫຼາຍແຮງຫັ້ນນະເນາະ ຄືກັນກັບບ້ານນ້ອງແພນນີ້ແຫຼະພີ່ນ້ອງເອີຍເນາະ. ເນາະ ຢູ່ດີມີແຮງຄືເກົ່າພີ່ນ້ອງເອີຍເນາະ. ນ້ອງແພນເພິ່ນກໍໄດ້ ເຮົາກໍບໍ່ໄດ້ເຂົ້າມາດົນແລ້ວ ທີມງານກໍບໍ່ໄດ້ເຂົ້າມາຢ້ຽມມາຢາມເພິ່ນປານໃດຊ່ວງນີ້ ເພາະວ່າມາກໍບໍ່ຄ່ອຍໄດ້ເຈີເພິ່ນເດ້ເນາະ. ດົນໆຈະເຂົ້າມາຫາກັນເທື່ອໜຶ່ງພີ່ນ້ອງເນາະ. ອັນນີ້ບ່ອນແມ່ນບໍ່ມັນຮົ່ວນ້ອງແພນ? ບໍ່ແມ່ນ ໄມ້ ໄມ້ມັນຊຶມຊື່ຢູ່ບໍ່ນີ້? ຮະ? ໄມ້ມັນຕ້ອງເປັນສີນີ້ເລີຍ. ມັນດ່າງໆເດ້ ຂ້ອຍຄິດວ່ານ້ຳຝົນມັນຮົ່ວຕົວນີ້ ມັນດ່າງໆແບບນີ້ນະ. ບໍ່ແມ່ນເນາະ ໄມ້ມັນດ່າງຊື່ໆເນາະ. ໂດຍ. ແຕ່ວ່າຝັ່ງນັ້ນຄືຊິບໍ່ລອດນະ ເຫັນເບິ່ງຄາບນ້ຳຢູ່ພີ່ນ້ອງເນາະ. ຄັກຢູ່ ນ້ອງຫຼ້ານ້ອຍເພິ່ນກໍມັກຊົງເຮືອນນີ້ແຫຼະ ຊົງເຮືອນນ້ອງແພນນີ້ແຫຼະພີ່ນ້ອງ ງາມວ່າຊັ້ນເນາະ. ຊົງນີ້ພີ່ນ້ອງເອີຍເນາະ ແບບວ່າເພິ່ນຊິໃສ່ຕົ້ນເສົາແບບນີ້ເລີຍ ເສົາດິນແບບນີ້ ກະຊິເບິດຫຼາຍເຕີບຢູ່ ຄັນວ່າເຮັດກະໄດ້ພີ່ນ້ອງເອີຍເນາະ. ເຮືອນນ້ອງແພນກະບໍ່ຮູ້ວ່າເບິດເທົ່າໃດ ເຮົາກະບໍ່ຈັກດອກພີ່ນ້ອງເອີຍເນາະ. ແຕ່ວ່າກະງາມເຮືອນເພິ່ນເນາະ ມີຢູ່ສາມຫ້ອງເນາະແພນ. ໂດຍ. ສອງ ສາມ ສາມຫ້ອງ ສາມຫ້ອງ ແລ້ວກະຫ້ອງນອນໜຶ່ງບໍ? ສອງ. ຫ້ອງນອນສອງເນາະ. ໂດຍ. ຫ້ອງນອນສອງຫ້ອງພີ່ນ້ອງເອີຍເນາະ ຫ້ອງນ້ອງແພນຫ້ອງໜຶ່ງ ຫ້ອງແມ່ຫ້ອງໜຶ່ງເນາະ. ເອົາ ຢູ່ດີມີແຮງເນາະ. ໂດຍ. ຄືເກົ່າຄືເດີມພີ່ນ້ອງເອີຍເນາະ. FC ກໍຢາກໃຫ້ມາອັບເດດນ້ອງແພນໃຫ້ເບິ່ງແດ່ວ່າຊັ້ນ ວ່ານ້ອງເພິ່ນເປັນຈັ່ງໃດຄູ່ມື້ນີ້ພີ່ນ້ອງເອີຍເນາະ. ຢູ່ດີມີແຮງຄືເກົ່າເນາະ. ແມ່ນ. ຕ່າງຈາກຕອນເຂົ້າມາແລກໆຕອນນັ້ນພີ່ນ້ອງເອີຍເນາະ. FC ເກົ່າຄືຊິຮູ້ຢູ່ດອກ ຕອນເຂົ້າມາແລກໆຕອນນັ້ນຄືຢູ່ເຮືອນຫຼັງນັ້ນພີ່ນ້ອງເນາະ ແພນເນາະ. ໂດຍ. ຫຼັງນັ້ນ ຢູ່ເຮືອນຫຼັງນັ້ນແຮ່ງກະເຕັກປຽກ ຫຼັງນັ້ນພີ່ນ້ອງເນາະ ເຂົ້າມາແລກໆເລີຍເນາະ. ຈຸດເລີ່ມຕົ້ນຂອງນ້ອງແພນເພິ່ນ ບ່າວລີແຫຼະ ເຈີຄົນແລກພີ່ນ້ອງເອີຍເນາະ ເຈີແມ່ນ້ອງແພນເນາະ ກຳລັງຊິໄປສອນໄປຫຍັງພີ່ນ້ອງເອີຍເນາະ. ແລ້ວກະມາເຈີລູກສາວພີ່ນ້ອງເອີຍເນາະ ນ້ອງແພນເນາະ. ບຸນເພິ່ນມີພີ່ນ້ອງ ເພິ່ນກະໄດ້ເຮືອນຫຼັງງາມແບບນີ້ເນາະ ຜູ້ໃຫຍ່ທາງບ່າວຍາວເພິ່ນເນາະ. ຄູ່ມື້ນີ້ກະບ່າວຍາວເພິ່ນກະພຸ້ນແຫຼະ ຢູ່ພະລານ ຕອນນີ້ຢູ່ບ້ານໜອງພອນ ຕອນນີ້ພີ່ນ້ອງເອີຍເນາະ. ທີມງານກຳລັງເຮັດເຮືອນໃຫ້ນ້ອງເພິ່ນ ພີ່ນ້ອງກຳລັງລວບລວມກັນຢູ່ຕອນນີ້ເນາະ. ກະດີໃຈນຳນ້ອງເພິ່ນ ນ້ອງພອນເນາະພີ່ນ້ອງ ທີ່ວ່າມີຜູ້ໃຫຍ່ຍື່ນມືເຂົ້າມາຊ່ອຍພີ່ນ້ອງເອີຍເນາະ. ເຮືອນນ້ອງແພນນີ້ກະໃກ້ຊິຮອດປີແລ້ວເດ້ນີ້ພີ່ນ້ອງເນາະ. ໂດຍ. ແປັບດຽວເນາະແພນເນາະ. ໂດຍ. ອໍ ເດືອນຫຍັງ? ເດືອນ 12 ຫຼືວ່າເດືອນ 1 ນີ້ບໍ່? ເຈົ້າຈື່ຢູ່ບໍ່? ຂຶ້ນເຮືອນບໍ່? ຮະ? ຂຶ້ນເຮືອນ. ບໍ່ ອັນຈື່ຢູ່ບໍ່ ອັນຊ່ວງຊຸມຂ້ອຍເຂົ້າມາແລກໆນະ? ເດືອນ 11. ເດືອນ 11 ເນາະ. ໂດຍ. ເດືອນ 11 ຫາເດືອນ 12 ຕອນນັ້ນກຳລັງເກັບກ່ຽວເຂົ້າຢູ່ພີ່ນ້ອງ ຕອນນັ້ນເນາະ. ແມ່ນແຫຼະ ແລ້ວກະເລີ່ມມາເດືອນ 1 ບໍ່? ໂດຍ ເດືອນ 1. ເດືອນ 1 ໄດ້ເລີ່ມສ້າງເຮືອນເຈົ້າເນາະ. ແມ່ນ. ເດືອນ 1 ຫາເດືອນ 2 ພີ່ນ້ອງເນາະ. ແລ້ວກະ ອໍ ໂຕ ວັນເວລາໄວອີ່ຫຼີນີ້ເນາະ ແປັບໆຊິຮອດປີອີກແລ້ວ. ເຖົ້າໄວເກີນຄົນເຮົານີ້ພີ່ນ້ອງເອີຍເນາະ. ຄືເຂົາເຈົ້າເວົ້າແຫຼະເນາະ ນ້ຳໄຫຼບໍ່ຖ້າປາ ວັນເວລາໄມ່ລໍຄົນ ພີ່ນ້ອງເນາະ. ຄັນວ່າເຈົ້າບໍ່ເຮັດຫຍັງກະເຖົ້າຖິ້ມຊື່ໆ ແມ່ນບໍ່ແພນ? ແມ່ນ. ກະຍັງໄຄໄດ໋ນ້ອງແພນ ລາວຍັງມີວຽກມີງານເຮັດພີ່ນ້ອງເອີຍເນາະ. ລາວກຣີດຢາງຄູ່ມື້ນີ້ເນາະ. ເຂົ້ານ້ຳຊ້ຳປາເປັນຈັ່ງໃດນ້ອງ? ພໍກິນຢູ່ບໍ່? ໂດຍ ພໍກິນ. ພໍກິນຢູ່ເນາະ. ໂດຍ. ດີແລ້ວ ດີແລ້ວເນາະ ມີເຮືອນຢູ່ແລ້ວກະຄືແບບສະບາຍໃຈຫຼາຍຮ້ອຍເທົ່າ ຮູ້ຈັກເຂົາວ່າ ເພາະວ່າ ແມ່ນ ເຮົາບໍ່ໄດ້ຄິດຫຍັງຫຼາຍເດ້ບາດນີ້ ເຮົາມີແຕ່ຫາເງິນ ຫາເງິນຊື້ເຂົ້າ ແລ້ວກະເກັບມ້ຽນເນາະ. ແມ່ນ. ເຮືອນເຮົາກະມີແລ້ວ ເຫັນເອີຍເນາະ. ມີແຕ່ມຸ່ງໜ້າ ແລະ ຫາເງິນ ແລ້ວກະ ທຳບໍ່ໄດ້ຊິມີຂ່າວດີຊະນ້ອງ ນ້ອງແພນ ຍັງບໍ່ໄດ້ຊິມີຂ່າວດີນະ. ໂອ້ ອີກດົນບໍ່? ໂດຍ. ເອົາ ເອົາ ເອົາເນາະ. ຕອນນີ້ອາຍຸເທົ່າໃດເກາະ? 18. ໂອ້ຍເນາະ ຍັງອີກຍາວໄກພີ່ນ້ອງເອີຍເນາະ. 18 ປີໜຶ່ງເນາະ ຍັງຫາເງິນເນາະ. ໂດຍ. ດູແລພໍ່ແມ່ເນາະ. ໂດຍ. ເອົາ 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 ເອື້ອຍໄປໃສຊະ ແມ່ເຈົ້າ? ບໍ່ຮູ້ຄືກັນ. ຢູ່ຫຼັງນັ້ນບໍ່? ເພິ່ນໄປເບິ່ງງົວ. ງົວຍັງສອງໂຕ. ໂອ້ ພີ່ນ້ອງເອີຍເນາະ ຄັກ ຝົນນີ້ບໍ່ໄດ້ຢຸດບໍ່ໄດ້ຢ່ອນເລີຍ ຕົກແຮງຂະໜາດເລີຍພີ່ນ້ອງ. ພາຍຸຊິເຂົ້າ. ພາຍຸເຂົ້າໄດ໋ນ້ອງເອີຍ. ໂດຍ. ຫຼາຍມື້ຢູ່ຄິດວ່າເນາະ. ແມ່ນ. ຢາກຍາກຢູ່ ເຮັດຫຍັງກະໄດ້ຊ່ວງນີ້ ຄືແບບເທພື້ນເທຫຍັງກະປຽກເປຍເບິດ ເຮືອນປະຕູກະໄດ້ພີ່ນ້ອງເອີຍເນາະ. ເອີຍເນາະ ເອົາຊະ ໂອເຄຊະ ດຽວອ້າຍກະໄປປະແລ້ວນະບາດນີ້ ນ້ອງແພນເອີຍ. ໂດຍ. ບໍ່ ລາວກິນບໍ່ບັກແຕງ? ບັກແຕງໃສ? ໂອ້ຍ ບໍ່ເປັນຫຍັງ ບໍ່ເປັນຫຍັງເນາະ ມັນປຽກ ມັນປຽກ ບໍ່ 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 ນີ້ແຫຼະສັນຈອນ. ອ້າວ ບາດນີ້ເຮັດຫຍັງຫັ້ນນະ ເວົ້າບໍ່ກິນ ບໍ່ກິນກະຍັງຊິປິດໃຫ້ ມັນຫຼາຍຢູ່ບໍ່ແພນ? ໃຫຍ່ໄດ໋. ພໍແລ້ວ ໝາກດຽວຫັ້ນແຫຼະ ພີ່ນ້ອງເອີຍເນາະ. ກໍບໍ່ກິນ ບໍ່ກິນກໍປິດໃຫ້ນ້ອງແພນກໍໄດ້. ໂອ້ ໂອ້ ທາງເອື້ອຍຜູກມ້ຽນ ພີ່ນ້ອງເນາະ ແມ່ນ້ອງແພນເນາະ. ເອື້ອຍການ ພີ່ນ້ອງເອີຍເນາະ ຊື່ການບໍ່ ຂ້ອຍກໍລືມຊື່ລາວແລ້ວ. ໂອ້ ປິດ ປໍ ໝາກແຕງໝາກບັກໃຫຍ່ນະ ພີ່ນ້ອງເອີຍເນາະ. ໂອ້ ດົກເກີນ. ໂອ້ ໂຢ ໂທ້ ກໍໝາກໃຫຍ່ອີ່ຫຼີເນາະ. ໂດຍ. ໂອ້ ພີ່ນ້ອງເອີຍ ໂອ້ ກໍຊຸມເຈົ້າຄືບໍ່ປິດຂາຍ? ຫຶ? ພໍໄດ້ກິນ. ໂອ້ ໝາກບັກໃຫຍ່ນີ້ ອັນນີ້ນະ ຕຳກິນຄັກຢູ່ ອ້າຍວ່າ. ໂດຍ. ມັນອັນນັ້ນ ມັນເລີ່ມແກ່ແລ້ວນີ້ນະ. ໄປລ້າງກ່ອນ. ໂອ້ຍ ເອົາລະ ປູກກໍພໍໄດ້ກິນໄດ໋ ພີ່ນ້ອງເອີຍເນາະ. ໝາກແຕງໝາກຫຍັງກໍໄດ້ເນາະ ດີກວ່າປະໃຫ້ດິນມັນເປົ່າຊື່ໆ ພີ່ນ້ອງເນາະ. ປູກໄວ້ຄືເອື້ອຍເພິ່ນນີ້ ພໍໄດ້ກິນເນາະ ຍາມນີ້ນະ. ໂອ້ ພໍລ້າງອອກແລ້ວກໍຂາວຄັກອີ່ຫຼີເນາະ ພີ່ນ້ອງເອີຍເນາະ. ໂອ້ ລ້າງບໍ່ລອດ. ເອົາ ບໍ່ເປັນຫຍັງ ໄປສະ ຂໍໂຕແລ້ວພີ່ນ້ອງເນາະ. ດຽວ ໂດຍ ພໍ້ກັນໃໝ່ເດີພີ່ນ້ອງເດີ. ດຽວອີກດົນເຕີບພຸ້ນແຫຼະ ດຽວຈັ່ງຊິມາຫານ້ອງເພິ່ນໃໝ່ພີ່ນ້ອງເອີຍເນາະ. ຕອນນີ້ນ້ອງແພນເພິ່ນກະເຮັດວຽກເຮັດງານຄືເກົ່າຄືເດີມ ຢູ່ດີມີແຮງຄືເກົ່າເນາະ. ໂດຍ. ເອົາ ໄປແລ້ວເດີ ບັດນີ້ເດີ. ໂດຍ. ສະບາຍດີເດີ FC ເດີ ພີ່ນ້ອງເດີເນາະ. ຝົນຕົກພີ່ນ້ອງເອີຍເນາະ. ໂອ້ ໂອ້ ບັນຍາກາດສຸດຍອດພີ່ນ້ອງ. ພໍ້ກັນໃໝ່ເດີ. ຂອບຄຸນຫຼາຍໆທີ່ຕິດຕາມ. ສະບາຍດີພີ່ນ້ອງ.